ມີນ້ອງຄົນໜຶ່ງຖາມເຂົ້າມາບອກວ່າ ເຮົາຈະເອົາເພງໄທຂຶ້ນຄລິບຣຽວໃນເຟສບຸກເຮັດແນວໃດ? ເພາະສະນັ້ນຄລິບນີ້ເຮັດຂຶ້ນມາເພື່ອເປັນຄຳຕອບໃຫ້ກັບເພິ່ນ ແລ້ວກະຖ້າຫາກຜູ້ໃດຍັງເຮັດບໍ່ໄດ້ກໍສາມາດເບິ່ງຄລິບນີ້ເນາະ ທີ່ເຮົາຈະໄດ້ເຮັດໄປນຳກັນ. ສຳລັບແອນດຣອຍເດີ ຄລິບນີ້ເຮັດໃຫ້ສຳລັບແອນດຣອຍ ມັນຈະມີສອງສາມຂັ້ນຕອນ ເຮົາມາເບິ່ງນຳກັນເລີຍ. ກ່ອນອື່ນໃຫ້ເຂົ້າໃນແອັບເພລສະໂຕ ແລ້ວກໍພິມເຟສຈີພີເອັສ ແລ້ວເລືອກແອັບຕົວທຳອິດເນາະ ເຮົາກົດຕິດຕັ້ງເຂົ້າໄປ. ເມື່ອກົດຕິດຕັ້ງແລ້ວ ໃຫ້ເຮົາອອກຈາກແອັບ ແລ້ວກໍເຂົ້າຕັ້ງຄ່າ ເລືອກຫາຄຳທີ່ບອກວ່າກ່ຽວກັບໂທລະສັບ ແລະ ເຮົາໄປເລືອກໝາຍເລກບິວເຈັດຄັ້ງ ແລ້ວຈະຂຶ້ນໝູດນັກພັດທະນາແອັບໃຫ້. ອັນນີ້ແມ່ນໂອບໂປເນາະ ໂອບໂປ ເຮົາເລື່ອນລົງມາ. ເມື່ອເຮົາເຂົ້າໃນໝວດນັກພັດທະນາແລ້ວ ເລື່ອນລົງມາສຸດໆ ເກືອບສຸດ ເຮົາຈະເຫັນຕົວເລືອກຈຳລອງແອັບເນາະ. ເລື່ອນລົງມາເລື້ອຍໆ ແລະ ເກືອບຊິສຸດທ້າຍພຸ້ນແຫຼະ ເລືອກແອັບຈຳລອງສະຖານທີ່ ແລ້ວເຮົາເລືອກແອັບທີ່ເຮົາໂຫຼດມາເມື່ອກີ້ນີ້. ເມື່ອເຮົາໂຫຼດເຂົ້າໄປແລ້ວ ໃຫ້ເຮົາອອກຈາກການຕັ້ງຄ່າເລີຍ ແລະ ເຂົ້າໃນແອັບໂຕທີ່ໂຫຼດມາ. ເມື່ອເຂົ້າມາໃນແອັບແລ້ວ ທຳອິດຈະຢູ່ໃນປະເທດລາວເດີ ເຮົາຈະເລື່ອນໜ້າຈໍແລ້ວເຫັນເມັດສີຟ້າໆນີ້ ໃຫ້ເລື່ອນມາຫາປະເທດໄທ ແລ້ວກໍກົດຫຼິ້ນ. ຫຼັງຈາກນັ້ນເຮົາເຂົ້າມາໃນເຟສບຸກ ເຂົ້າໃນຣຽວ ແລ້ວກໍເລືອກຕາມໃຈເນາະ ເລືອກຄລິບຣຽວຕາມໃຈເຮົາ ທີ່ເຮົາຢາກເອົາລົງນັ້ນ. ເຮົາຈະສັງເກດວ່າ ເມື່ອເຮົາເຂົ້າມາ ເຮົາພິມພາສາໄທແລ້ວ ເຮົາຈະມີເພງໄທໃຫ້ເຮົາເລືອກຫຼິ້ນຕາມໃຈເນາະ. ອັນນີ້ເປັນວິທີເລັກໆນ້ອຍໆ ທີ່ເຮົາຈະສາມາດເອົາເພງໄທຂຶ້ນຄລິບຣຽວໄດ້. ຂອບໃຈ.